ສະບາຍດີພີ່ນ້ອງປ້ອງປາຍ ມື້ນີ້ຊິພາມານຳທ່ຽວຕາດນ້ຳລອດເຊບັ້ງໄຟເນາະ ທີ່ເມືອງບົວລະພາ ແຂວງຄຳມ່ວນ. ຕອນນີ້ທີມງານກຳລັງເດີນທາງໄປ ໄປຮອດຈອດເຖິງແລ້ວຈຶ່ງຊິຖ່າຍໃຫ້ເບິ່ງ. ອັນນີ້ແມ່ນທາງເຂົ້າກັນ ຖືວ່າທາງປູຢາງ ຖືວ່າທາງນີ້ສະດວກສະບາຍນະ ທາງໄປມາຫາສູ່ນີ້ສະບາຍ ທາງປູຢາງຈົນຮອດຖ້ຳນ້ຳລອດເລີຍນະ. ຈຸດນີ້ກະເຫັນເຮືອນປະຊາຊົນ ເຮືອນພະນັກງານ ໃນລ້ຽວຂວາວ່າຊັ້ນ ບ້ານ ອັນນີ້ແມ່ນ ຫຼືວ່າໄປກິນເຂົ້າຢູ່ນັ້ນບໍ່? ໄປກິນເຂົ້າຢູ່ ມັນໄດ້ຍ່າງ ໂຕນີ້ມັນໄດ້ຍ່າງໄປຖ້ຳອີກນິດໜຶ່ງ. ໃກ້ນີ້ ເຮົາກິນຢູ່ທາງນອກກ່ອນ ຍ່າງເຂົ້າໄປ ກິນກ່ອນ ໄປກິນເຂົ້າກ່ອນ ຖືວ່າໃກ້ແລ້ວ ໃກ້ແລ້ວ ເຫັນນ້ຳໜໍ່ມາ ປາກງາມ. ຕອນນີ້ພວກເຮົາມາຮອດຈຸດຕ້ອນຮັບເນາະ ຈຸດຕ້ອນຮັບຂອງບັນດານັກທ່ອງທ່ຽວ ເອົາລົດມາຈອດໄວ້ຢູ່ທີ່ນີ້ກິນເຂົ້າເນາະ. ອັນນີ້ເພິ່ນກໍໄດ້ເຮັດຕູບເນາະ ສຳລັບນັກທ່ອງທ່ຽວທີ່ພາຄອບພາຄົວມາຫຼິ້ນເນາະ ວັນເສົາວັນທິດ ຫຼືວ່າລາຊະການກໍແລ້ວແຕ່ ແລ້ວແຕ່ເງື່ອນໄຂ. ຖືວ່າມີຄວາມສວຍງາມເນາະ ເພາະວ່າເປັນແຫຼ່ງທ່ອງທ່ຽວໜຶ່ງເນາະ ທີ່ເປັນຖ້ຳນ້ຳລອດ ຢູ່ເມືອງບົວລະພາ ແຂວງຄຳມ່ວນຂອງພວກເຮົາ ທີ່ມີຄວາມສວຍງາມເນາະ. ອັນນີ້ຍັງບໍ່ທັນຮອດຕາດເນາະ ອັນນີ້ແມ່ນເຂົ້າມາຢູ່ໃນສະຖານທີ່ຈອດລົດເນາະ ເພິ່ນມີຕູບໃຫ້ບໍລິການເນາະ. ໂອ້ ສະອາດດີ ສະອາດດີ. ສິ່ງສຳຄັນແມ່ນເຂດນີ້ແມ່ນເວົ້າເລື່ອງອາຫານເນາະ ອາກາດນີ້ມີຄວາມສົດຊື່ນ ບໍ່ມີສານພິດ ອາກາດຈາກທຳມະຊາດສົດໆນີ້ ອາກາດເຢັນດີ. ອັນນີ້ນີ້ໂດດເດັ່ນຫຼາຍເນາະ ຍັງເຫັນຕົ້ນໄມ້ໃຫຍ່ ສັບໄປສັບມາ. ອັນນີ້ທີມງານພວກເຮົາໄດ້ກຽມອາຫານສວຍ ມາກິນເຂົ້າກັບທຳມະຊາດ. ນີ້ ນີ້ເຫັນບໍ່ ຊວນກິນເຂົ້າຫຼາຍ ແຊບເດ້ ແຊບບໍ່ອາຫານນະ? ອາຫານມີຫຍັງ? ໂອ້ ຜັກກະຜັກທຳມະຊາດອີກ ຜັກກູດ ມີປີ້ງ ຕົ້ມໄກ່ ປີ້ງຊີ້ນ ນີ້ ຖືວ່າຄົບອາຫານຫ້າໝູ່ແລ້ວເດ້ນີ້. ກິນກັບວິວທຳມະຊາດທີ່ສວຍງາມ. ໂອ້ ອັນນີ້ທີມງານກຳລັງຍ່າງໄປ ກຽມເຂົ້າໄປຖ້ຳນ້ຳລອດວ່າຊັ້ນ ຍ່າງເຂົ້າໄປນີ້ ຄັກໆໆ. ເຈົ້າຕ້ອງກິນ ເຈົ້າຢ່າມາຂັດຂວາງນະ. ໄປນັ່ງນີ້ ກິນແລ້ວນະ. ທຳມະຊາດງາມອີ່ຫຼີ ເຢັນ ແດດກະແດດອ່ອນໆ. ຍ່າງເຂົ້າໄປນີ້ ຈາກທາງເດີນເຂົ້າໄປນີ້ປະມານ 1 ກິໂລແມັດ ບໍ່ຮອດຫວາ 200-300 ແມັດ. ກະວ່າຊັ້ນລະບໍ່. ມາຮອດຈຸດນີ້ນີ້ ເຮົາໄດ້ຍິນສຽງມີສອງອັນ ໜຶ່ງແມ່ນສຽງຟ້າລົມ ຖືວ່າອາກາດສົດໆນີ້ ຟ້າລົມພັດກັບໃບໄມ້ ສຽງດັງໂອດເອນໂອດເອນໄປມາ. ນອກຈາກຫັ້ນເຮົາກໍໄດ້ຍິນສຽງນ້ຳໂຕນຕາດຢູ່ເທິງ ອຶກອັກອຶກອັກຢູ່ທາງໜ້າພຸ້ນລະ. ງາມໆໆ ພີ່ນ້ອງ. ໂອ້ ຜູ້ໃດໄດ້ມາຮອດຈອດເຖິງກໍເປັນບຸນຕາເດີ. ທາງໄປກະມາຮອດຈຸດນີ້ກະຢາກ ເພິ່ນເຮັດຂັ້ນໄດໄມ້ທຳມະຊາດໄວ້ເນາະ ນີ້ ຈ່ອງໄປນຳ ກໍຖືວ່າບ່ອນດຽວນີ້ຍາກເນາະ. ທາງເວັ້ນ ທາງເວັ້ນ. ໂອ້ ຄັກຫຼາຍ ພຸ້ນເຫັນໜ້າຜາລະ ເຫັນໜ້າຜາ. ໂອ້ ທີມງານກຳລັງມຸ່ງໜ້າເຂົ້າໄປຫາສຽງນ້ຳພຸ້ນລະ. ຕອນນີ້ຍ່າງເຂົ້າໄປແລ້ວ ໃນເລິກໆເຂົ້າມາກໍມີທາງຈັ່ງຊີ້ແຫຼະ ທາງກໍບໍ່ທັນອັນນັ້ນ ກໍພໍຍ່າງໄປໄດ້ເນາະ. ນີ້ເພິ່ນກໍອະນາໄມ ມີສະຫຼັບສັບຊາກກັນໄປນຳນີ້ແຫຼະ. ເອົາ ອັນນີ້ບັນຍາກາດລອບໆ ໂອ້ ເຢັນເດ້ນີ້. ເຢັນແຫຼະ. ໂອ້ ເສື້ອກັນໜາວບໍ່ໄດ້ເອົາມາ ເສັດ ບາດນີ້ລົມພັດວິວ ໆ. ໄປເລີຍ ໄປເລີຍ ເບິ່ງໃສ່ ຈັ່ງໃດລາວຍ່າງບໍ່ຮອດໄດ໋ເນາະ. ມີແນວອັນນັ້ນ ຍ່າງບໍ່ຮອດໄດ໋. ໂອ້ ໄດ້ ເອົາ ບໍ່ໄດ້ເອົາບໍ່? ທອງບໍ່ໄດ້ເອົາແຕ່ມື້ຄືນນີ້ແລ້ວ. ຖືວ່າຍ່າງເຂົ້າໄປໄດ້ຍິນສຽງນ້ຳຕົນຕາກ ອຶອຳອຶບອຳແລ້ວຕອນນີ້ນະ ໃກ້ຮອດຈອດເຖິງແລ້ວເດ້ນີ້. ຈັ່ງໃດກໍຢ່າ ອັນໂຕຍ່າງນີ້ມີ ໂຕບຳລຸງໃຫ້ຍ່າງໄດ້ອີກກໍມີອີກ. ນີ້ ໂຕແດງໆນີ້ມາ ໂຕນີ້ບໍ່ ແອດຊັງບໍ່? ແມ່ນ ນີ້ໆໆ ໂຕກຳລັງ ບໍ່ເຈັບ ຄິດວ່າ ເພິ່ນວ່າກິນແລ້ວນີ້ບໍ່ເຈັບແຂ້ງເຈັບຂາ ຍ່າງໄດ້ສະບາຍ 4-5 ກິໂລກໍໄດ້. ເພາະວ່າກິນແລ້ວລະນອນລົງເດ້. ເຮັດບັ້ງໄຟຊິບໍ່ນີ້? ນີ້ແຫຼະ ອັນນີ້ ອັນນີ້ ຄືນະ ໃສ່ກະເປົາໄວ້ນະ. ໂອ້ຍ ຈະໄດ້ກະຊິ ຈະໄດ້ກະຊິ ວ່າຍ່າງມາຮອດຈຸດນີ້ ໄດ້ຍິນສຽງນ້ຳໂຕນຕາດ ຫຼືວ່ານ້ຳລອດ ອັນ ນ້ຳລອດຖ້ຳມາຫັ້ນລະ ລອດພູຫັ້ນມາ ສຽງແຮງເນາະ ກະຊິຮອດຈອດເຖິງແລ້ວໃດ໋. ໂອ້ ຟັງສຽງໄວ້ພີ່ນ້ອງ ອັນນີ້ແມ່ນພາບລວມ. ໂອ້ໂຫ ວ້າວ ວ້າວ ສຸດຍອດອີ່ຫຼີ. ແນ່ ໄດ້ຍິນສຽງລະ ໄດ້ຍິນສຽງລະ ໄດ້ຍິນສຽງນ້ຳແລ້ວຕອນນີ້ນະ. ອັນນີ້ແມ່ນໝ່ອງ ອັນນ່າ ນັ່ງພັກຖ່າຍຮູບເນາະ ເປັນວິວທີ່ໃກ້ແຄມນ້ຳທີ່ສຸດ. ເພິ່ນກໍເຮັດ ອັນນ່າ ຕັ້ງໄວ້ເນາະ ເພື່ອໃຫ້ນັກທ່ອງທ່ຽວມານັ່ງຫຼິ້ນທ່ຽວຊົມກ່ຽວກັບນ້ຳ. ນີ້ ຜູ້ໃດບໍ່ໄດ້ມານີ້ ທ່ຽວມາເດີ. ໂອ້ ນ້ຳຫາກະລົງໄດ້ນີ້ເນາະ ແບບນ້ຳເຊາະ. ນີ້ອີກຈຸດໜຶ່ງນີ້ ອັນນ່າ ເພິ່ນເຮັດຕັ້ງໄວ້ເນາະ ເພື່ອໃຫ້ນັກທ່ອງທ່ຽວມານັ່ງທ່ຽວຊົມນ້ຳໄຫຼ. ໂອ້ ກໍຖືວ່າເພິ່ນມີການກະກຽມພ້ອມເນາະ. ມາຮອດນີ້ຫີນໂຄລົກໂຄກເຄັກແລ້ວພີ່ນ້ອງເອີຍ. ໂອ້ ອາກາດກໍເຢັນແທ້ເຢັນວ່າ. ລົງໄດ້ບໍ່? ລົງໄດ້ບໍ່? ມາຮອດຕອນນີ້ມີຫີນໂຄລົກໂຄເຄ ໂຄລົກໂຄກເຄັກໄປນີ້ ເຫັນບໍ່ນີ້? ໂອ້ ຄືວ່າໂງ່ນຫີນນີ້ມາກອງກັນຢູ່ໝ່ອງດຽວ. ໄປກໍຍາກໆໜ້ອຍໜຶ່ງ ຍາກກໍບໍ່ຍາກແຮງ ເປັນຫີນນຳເນາະ. ວ່າເອີຍ ມັນໄປແຊບຢູ່ຫັ້ນ ບໍ່ ລົງໂປະກ່ອນນະ. ວ້າ ຫີນນຳເນາະ ສະຫຼັບສະລິບລີບຢູ່. ປາຄືຊິຫຼາຍເນາະ ປາຫຼາຍແມ່ນບໍ່? ມີຄົນມາຫາປາຢູ່ບໍ່? ເຂົາບໍ່ໃຫ້ຫາຫວາ? ໂອ້ ເປັນວັງສະຫງວນອີກເດີພີ່ນ້ອງເດີ. ໂອ້ ມາຮອດຈຸດນີ້ ທາງຂ້າມຍ່າງໄປນີ້ມີນ້ຳຂຶ້ນນ້ຳລົງນີ້ເປັນຈັງຫວະອີກໄດ໋ນີ້. ເຫັນບໍ່? ນ້ຳໄຫຼລົງນີ້ ຈັ່ງຍ່າງໄປໄດ້. ຄັນນ້ຳໄຫຼຂຶ້ນຊິເກືອບຊິປຽກ. ອັບ ໂອ້ ຄັກຫຼາຍ ຄັກຫຼາຍ. ເອົາໄປ ເຂົ້າບໍ່ໄດ້ ບໍ່ເປັນຫຍັງ ມາເຫັນອັນນີ້ກໍໂອເຄແລ້ວ. ໄດ້ຍິນສຽງບໍ່? ໄດ້ຍິນສຽງບໍ່? ໂອ້ ຍັງບຶ້ມຢູ່ຕອນນີ້. ເອົາມາຮອດຈຸດລະ. ຈຸດປາກຖ້ຳ. ໂອ້ ພິເສດເນາະ ເຮັດຄືວ່າເປັນຈອມທາດ. ຫີນໂຕນີ້ຈະຫຼົ່ນລົງມາ ເບິ່ງນີ້ນະ ຕາມສັນນິຖານບອກວ່າ ເປັນຫີນນຳເນາະ. ໂອ້ໂຫ ງາມອີ່ຫຼີ ງາມ ງາມ. ຄັກຫຼາຍ ຄັກຫຼາຍ ງາມຫຼາຍ. ໂອ້ ມາແລ້ວຂີ່ເຮືອເຂົ້ານີ້ແມ່ນບໍ່? ແມ່ນ ແຕ່ຍາມນີ້ຫັ້ນເຂົາບໍ່ໃຫ້ຂີ່. ໂອ້ ເອົາ ຈັບໂທລະສັບບັດນີ້ຊິ ສະບາຍ ສະບາຍ. ຈຸດນີ້ເປັນຈຸດນ້ຳລອດຕື້ນເນາະ ແລ້ວກໍນ້ຳໄຫຼມາຜ່ານໂຄ້ງ ແລ້ວອອກມານີ້ເຂົາເອີ້ນກາຍເປັນຖ້ຳລອດ ຖ້ຳລອດຂອງປາກເຊບັ້ງໄຟຂອງເມືອງບົວລະພາ ຄືວ່ານ້ຳລອດເນາະ ຢູ່ໃນນີ້ເປັນຖ້ຳ ຖ້ຳໃຫຍ່ ສາມາດທ່ຽວເຮືອໄດ້ເນາະ ແຕ່ວ່າມື້ນີ້ບໍ່ມີໂອກາດໄດ້ເຂົ້າ ເນື່ອງຈາກວ່າຈັກມີພາຍຸເຂົ້າມາ ມື້ນີ້ເຮົາບໍ່ໄດ້ເຂົ້າໄປ ເຮົາກໍຕ້ອງໄປປາກຖ້ຳ ປາກຖ້ຳຊື່ໆ ມັນໜ້າຈະເປັນພາບ ໂອເຄບໍ່? ໂອ້ ຄັກແລ້ວ ຄັກແລ້ວ. ຍາມນ້ຳມັນຫຼາຍນີ້ ມັນຊິ ນ້ຳເຕັມບໍ່? ນ້ຳເຕັມປາກບໍ່? ເຕັມ ເຕັມ ເຕັມປາກອອກມາເລີຍ ເວລານ້ຳໄຫຼອອກມາເນາະ ມັນມີພັກຕົງນີ້ ເວລານ້ຳໄຫຼລອດພື້ນຂອງພູໜ່ວຍນີ້ ເຂົາເອີ້ນພູຫຍັງອັນນີ້? ພູຫຍັງ? ພູຫຍັງອັນນີ້ນະ? ຜາຫຍັງ? ອໍ ອັນນີ້ພາບບັນຍາກາດລອບໆເດີພີ່ນ້ອງເດີ ຖືວ່າມີຄວາມສວຍສົດງົດງາມ ໂດຍສະເພາະແມ່ນຫີນນ້ຳໜໍ່ ທີ່ພວກເຮົາເຫັນ ແລະ ບວກກັບນ້ຳໂຕນທີ່ອອກຈາກປາກຖ້ຳເນາະ ເປັນພິເສດ. ອັນນີ້ເປັນສິ່ງໜຶ່ງທີ່ດຶງດູດນັກທ່ອງທ່ຽວມາທ່ຽວຫຼິ້ນ. ຕຸດເຈຍເດີ ຕຸດນົກແອ່ນ. ນີ້ ຖ່າຍບັນຍາກາດປາກຖ້ຳໃຫ້ບັນດາທ່ານເຫັນເນາະວ່າ ທີມງານພວກເຮົາມານຳກັນສີ່ຫ້າຄົນ ເຂົ້າມາຖ້ຳໂຕນີ້ເນາະ ມາປາກຖ້ຳ ແຕ່ມື້ນີ້ບໍ່ມີໂອກາດຊິໄດ້ເຂົ້າໄປ ເນື່ອງຈາກວ່ານ້ຳຂຶ້ນ ບໍ່ໄດ້ເຂົ້າ. ຈັ່ງໃດກໍຢ່າ ມາເຫັນປາກຖ້ຳກໍເປັນສິ່ງທີ່ພູມໃຈແລ້ວ ບໍ່ໄດ້ມາກໍໄດ້ ບໍ່ໄດ້ເຂົ້າໄປຕົວຈິງ ມາຊຸມໜ້າຄ່ອຍວ່າກັນເນາະ. ອັນນີ້ທີມງານຂອງພວກເຮົາເດີ ຖືວ່າສຸດຍອດ. ບັດນີ້ຊິໃຫ້ເບິ່ງຍອດເທິງສຸດ ເປັນຕາ ງາມອີ່ຫຼີ ງາມອີ່ຫຼີເນາະ ງາມອີ່ຫຼີ. ຈັ່ງໃດກໍຢ່າ ເຮົາມາໄດ້ສ່ຳນີ້ ກໍຖືວ່າເປັນໂອກາດແລ້ວເນາະ ໂອກາດດີແລ້ວ ວ່າຊັ້ນຊະ. ນ້ຳກຳລັງມາບັດນີ້ ໂອ້ ນ້ຳຂຶ້ນ າມນ້ຳລອດເດີ ເຊບັ້ງໄຟ ເມືອງບົວລະພາ. ເຈຍບໍ່? ແດດແດງໆ ໂຕຍ້ອນຫຼັງມາ ແດດແດງໆ ເຮົາແນມໄປ ເປັນເຈຍ ເຈຍບໍ່? ເຈຍກັບນົກແອດ ຫັ້ນນະ. ແມ່ນ. ມັນຈັບຢູ່ກໍໄດ້. ແມ່ນ. ໂອ້ ໂຕເຈຍກັບນົກແອ່ນປຸ້ມຢູ່ຫັ້ນເດ້. ນີ້ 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 ເຫັນໂຕມັນຕິ ກໍເຫັນແລ້ວຫວາ ເດ້ຊັ້ນນະ. ໂອ້ ເຫັນບໍ່? ເດ້ ກໍຍໍເຂົ້າມາແລ້ວເດ້. ເຈຍກັບນົກແອ່ນນະນີ້ ປຸ້ມຢູ່ໃນປາກຖ້ຳນີ້ ມີເຈຍກັບນົກແອ່ນພ້ອມ. ນົກແອ່ນບໍ່? ມັນມີຮັງມັນບໍ່? ອັນນີ້ຮັງຢູ່. ໂອ້ ທຳມະຊາດ ນົກແອ່ນ ເຈຍຫຼາຍ ນົກແອ່ນຫຼາຍ. ໄປ. ໂຕນີ້ແມ່ນຫີນນຳເນາະ. ລັກສະນະພິເສດກໍຄືເປັນຫີນນຳເນາະ ອ້ອມຂ້າງ ພາຍຫຼັງນ້ຳໂຕນລົງມາທາງເບື້ອງລຸ່ມເນາະ ກໍຊິມີຫີນ ເປັນຫີນນຳເນາະ ເປັນກະວໍ້ກະແວ່ເນາະ. ທາງຍາກນີ້ມີສອງຈຸດນີ້ແຫຼະເນາະ ຈຸດນີ້ແຫຼະ. ສິ່ງສຳຄັນອາກາດເຢັນ. ຕົງນີ້ແຫຼະຍາກກວ່າໝູ່ນະ. ເບິດແຮງບໍ່ແຖວນີ້ນະ? ຍາກເຕີບຢູ່ເດ້. ພາຍຫຼັງອອກມາຈາກປາກຖ້ຳນ້ຳລອດແລ້ວ ເມື່ອຍ ຜູ້ໃດກໍນັ່ງກໍຊໍແກແຊຢູ່ນີ້ ເຫື່ອແຕກເຫື່ອແຕນ. ເມື່ອຍຍ່າງໄປຕາດຫີນກະເຕັກເລີຍ. ໂອ້ ເມື່ອຍຍ່າງ ແຕ່ເຈົ້າຫ່ວງແຕ່ນ້ຳແດງເຈົ້າເນາະ. ເຈົ້າຂອງຫ່ວງນ້ຳແດງ. ໂອ້ ນ້ຳແດງພຸ້ນ ເຈົ້າຂອງນ້ຳແດງ.